ນີ້ມາຮອດບ້ານ ບ້ານຫຍັງເຮຍນີ້? ໄຊຍະພູມ. ບ້ານໄຊຍະພູມ. ນີ້ຫ້ອງການເພິ່ນເດີ ເດີ ດຽວນີ້ເຂົາເຈົ້າມີການຟ້ອນສຳລັບຊິໄປເຂົ້າເສັງນາງສັງຂານ ຄະນະກຳມະການເຮັດຫຍັງກໍກວດວ່າຜູ້ໃດຈະໄດ້ໄປ. ເຂົາກຳລັງຮຽນຟ້ອນ ເພາະວ່າມື້ອື່ນນີ້ໄປຊ້ອມໃຫຍ່. ເອົາ ຟັງ ຟັງ ໜຶ່ງ ສອງ ສາມ ເລີ່ມ. ນັບເວລານາທີ ຍັງອີກຈັກເດືອນ ຍັງອີກຈັກປີ ຈະຮອດມື້ທີ່ພິທີວິວາ ບໍ່ຕ້ອງຈື່ ເຮົາຕ້ອງມີສະຕິວ່າ ໃຜຢູ່ທາງຫຼັງໝູ່ນະ ເບິ່ງທາງໜ້າ. ເອົາຢ່າງນີ້ ແຕ່ວ່າໃຜຢູ່ທາງຫຼັງນະ ພະຍາຍາມຫົວແຖວ ຢ່າໃຫ້ຜິດ ຢ່າເອົາໝູ່ຫົວແຖວນະ ແລະ ທາງຫຼັງນະຕ້ອງເບິ່ງມືຜູ້ທາງໜ້າ ຕໍ່ໆກັນໄປເລີຍຈົນຮອດຜູ້ທີແປດ. ໃຜຢູ່ທາງຫຼັງນະ ຜູ້ທີໜຶ່ງ ຜູ້ທີສອງຕ້ອງເບິ່ງຜູ້ທີໜຶ່ງ ຜູ້ທີສາມຕ້ອງເບິ່ງຜູ້ທີສອງ ຜູ້ທີສີ່ຕ້ອງເບິ່ງຜູ້ທີສາມ. ອອກໄປ ອອກມາ ເອົາແບບນີ້. ເພາະວ່າ ເດ້ ລຳກັບເອື້ອຍໄດ້ຍິນເດ້ ເຕັງນະ ຂອງເດ້ ແລ້ວເອົາເສື້ອຂາວລຽງ ແລ້ວສຸດທ້າຍເຮົາເປັນນັກແກ່ສຸດໄດ້ເລີຍ ຊິເຂົ້າໄດ້ເລີຍ ໃຫ້ໄປເລືອກເຂົາເຈົ້າແລ້ວເນາະ. ບໍ່ນາ ເຮົາກໍບອກວ່າອັນນີ້ເຂົາກຳລັງເລີ່ມຊ້ອມ ແຕ່ກຳມະການເຂົາ ໃນຮ້ານເຢເຊິນ ຫຼືຮ້ານເຈ້ແກ້ວນີ້ ເຂົາເຈົ້າດູແທ້ເອີຍ ຍາກເດີ ເຂົາຍາກເດີ. ນີ້ແມ່ນຄະນະກຳມະການນັ່ງຢູ່ທາງນີ້ ທາງນີ້ກຳມະການນັ້ນ. ໄດ້ຍາກງາມຢູ່ແທ້ເນາະ ມີແຕ່ຄົນງາມໆ. ຈັກຊົ່ວໂມງກໍຊ້ອມ? ຫົວໜ້າເຕັ້ນເອງເລີຍ. ໄດ້ບາດ ໄດ້. ລູກເຈ້ເຮັດວຽກຢູ່ນີ້ ຫຼານລະໄດ້ ມີແຕ່ຄົນໂຮງງານເດ້ນີ້. ໂອ້ ໄດ້ເປັນ 5-6 ປີແລ້ວ ເບິດມື້ກໍໄດ້ນະ. ເຮົາອອກກໍມີແຕ່ 15 ນາທີ. ນີ້ຄືກັບຄຸນພໍ່ ເຂົາເສຍຂ້າງເສັງນາງງາມ ບຸນຫົດນ້ຳ ເຂົາມາເຮັດຮ້ານຢູ່ໃນເດີ່ນນີ້. ຕອນມື້ເວັນນີ້ເຂົາຟ້ອນຢູ່ໃນຫັ້ນ ດຽວນີ້ມາເຂົາມາເຮັດຢູ່ໃນນີ້ຕໍ່. ດຽວນີ້ 5 ໂມງ ເຂົາກຳລັງຊ້ອມ. ຢາກຮຽກຂວັນນວນເນື້ອອຸ່ນ ຮັກບໍ່ລືມ. ມື້ອື່ນເປັນມື້ປະກວດ ມື້ອື່ນຈັ່ງຊິມາຖ່າຍ. ສົມດັ່ງໃຈ ຮັກບໍ່ລືມ ບໍ່ລືມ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 . ນີ້ມາເບິ່ງເຂົາເຈົ້າເສັງເອົານາງງາມ ນາງສັງຂານກະຢູ່ອັນນີ້ ເບິ່ງມັນຈະເປັນແນວໃດ. ສອນອິນເຕີ. ທັງໝົດມີສາມລາຍການ. ລາຍການທີໜຶ່ງ ຟ້ອນລວມໝູ່. ຄົນຫຼາຍຢູ່. ຖ້າບໍ່ໄດ້ ຊິເມືອແລ້ວ ມັນ 8 ໂມງ 45 ຍັງບໍ່ທັນເລີ່ມ ທີ່ທາງຫຼັງເວທີ. Looking for a brand new start. But little does she know that when she left that day,